ອົາລອງເບິ່ງພີ່ນ້ອງເນາະ ເຮົາຍັງບໍ່ເຫັນຫຍັງ ເຮົາກໍເວົ້າໄປກໍຍັງບໍ່ໄດ້. ໄປທາງໃດນ້ອງ? ດູ ຊື້ເລີຍບໍ່? ບໍ່ ໄປເລີຍ ໄປເລີຍ. ອໍ ຊື້ເລີຍບໍ່ ບໍ່ລາວວ່າ. ແຕ່ສ່ວນຫຼາຍເຂົາຊິເອົາໄຟຟ້າຊັອດ. ໂອ້ ມັນກໍເບິດແລ້ວແນວນັ້ນເນາະ. ແມ່ນ ໄດ້ກິນແຕ່ເທື່ອໜຶ່ງເທື່ອດຽວແລ້ວນະ. ແມ່ນແຫຼະ. ງາມພີ່ນ້ອງ ປາດ ລ້າງໜ້າກໍໄດ້ລະວະນີ້. ແມ່ນ ລ້າງໜ້າກໍໄດ້ ແມ່ນນ້ຳທຳມະຊາດ. ເອົ້າ ໂອ້ຍ. ອຶບ ໂອ້ ມາແລ້ວ ມາແລ້ວ. ອຶບ ອຶບ ໂອ້ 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 ມັນຍັດຄໍລົດເດ້ນີ້. ຮຶບ ເອົາໄປພຸ້ນເລີຍ ເລີຍເນາະ. ຮຶບ ປາໂຕ ພີ່ນ້ອງເນາະ ເພິ່ນຊິມາຮອດ ຈິບໆ. ເອົ້າ ປາໂຕ ປາໂຕ ຮ້ອນ ຮ້ອນແລ້ວມື້ນີ້ ຮ້ອນຫຼາຍນ້ອງເອີຍ ກະເຕົາເນາະ. ອຶບ ໃສ່ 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 ເດີ ຂາຄ້ຳກໍສັ່ນໂພດ ເອີຍ ລົດກໍໄດ້. ໂອເຄ ປາດ ພີ່ນ້ອງເນາະ. ເອົ້າ ກ່ອນອື່ນ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານ ທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍເຊັ່ນເຄີຍ ພີ່ນ້ອງເນາະ. ເປີດຄລິບເປີດພາບມາມື້ນີ້ເນາະ ຢູ່ບ້ານຊ່ອງຂອງນ້ອງຕົ້ນກ້າ ໄມ້ແປ້ນເພິ່ນເອົາມາແບອອກໃຫ້ມັນແຫ້ງຄັກໆ ພ້ອມນ້ຳອີກ 10 ແພັກ ເຂົ້າອີກຢ່າງລະ 10 ໂລບໍ່? ນີ້ແຫຼະພີ່ນ້ອງເນາະ. ເອົ້າ ໃສ່ນ້ອງຕົ້ນກ້າ ໂອ້ ເປັນທັງອັນນັ້ນ ແລ້ວກໍເປັນທັງຕາກ້ອງໃຫ້ພ້ອມ. ສະບາຍດີ. ໂດຍ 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 ສະບາຍດີພໍ່ຕູ້. ເອົານ້ອງຕົ້ນກ້າຕິດເອົາຕຶ້ມກ່ອນເນາະ. ໂດຍ ແມ່ຕູ້ໄປໃສມື້ນີ້? ແມ່ຕູ້ໄປ ຊ່ອນນັ້ນ ຊ່ອນ ຂີ້ເຖົ້າ ຊ່ອນເຖົ້າ ຊ່ອນເຖົ້າ. ໂອ້ ຊ່ອນເຖົ້າຢູ່ເນາະ ນ້ອງເຂົາ. ມື້ນີ້ມີໃຜເຂົ້າມາເລີຍນ້ອງ? ບໍ່ ບໍ່. ອັນນັ້ນຫຼັງມາ. ອໍ ອ້າຍຫຼັງເພິ່ນເຂົ້າມາ. ໂດຍ ໂດຍ ອ້າຍຊ່າງເພິ່ນເທົ່າໃດ? ໂດຍ ເພິ່ນວ່າແນວໃດພໍ່ຕູ້? ເພິ່ນວ່າແນວນີ້ ທາງນີ້ ຢູ່ລຸ່ມນີ້ກໍມີແຕ່ສາມອັນໜຶ່ງ. ໂດຍ ສາມອັນ. ໂດຍ ມື້ວານ. ໂດຍ ໂດຍ ເພິ່ນ ແຕ່ທຳອິດແລ້ວເວົ້າຫົກອັນແມ່ນບໍ່? ຫົກແລ້ວ ລະສັ່ງມາສາມ ໃນບິນນີ້ກໍເພິ່ນສັ່ງມາສາມ. ເທິງພຸ້ນສາມ. ຢູ່ລຸ່ມຫົກ. ເທິງສາມ ລຸ່ມຫົກ. ໂດຍ ຂໍໃຫ້ມັນແຂງເດ້. ໂດຍ ໂດຍ ລາວສັ່ງມານັ້ນສາມໃນບິນລາວນັ້ນເນາະ. ຊິໄດ້ສັ່ງເພິ່ນໃໝ່ອີກແລ້ວ. ຂ້ອຍຖາມວ່າ ໂອ້ ມັນບໍ່ຫັ້ນແລ້ວ ໄມ້ນີ້ກໍເຂົາ ໄທບ້ານນີ້ວ່ານ້ອຍ ນ້ອຍກໍຢ່າມັນຊັ້ນເນາະ. ຢ່າມັນ ເຮັດອັນ ແຕ່ຂ້າງນີ້ມັນນະ. ອໍ ຂ້າງນີ້ມັນນີ້ຍັງອີກຫົກພຸ້ນເດ້ເນາະ. ຍັງສາມອີກ. ອໍ ຍັງອີກສາມ ຢູ່ເທິງສາມ ລຸ່ມສາມ. ໂດຍ ລະວັງສະຕິ ຢ້ານລົມນີ້ລູກເອີຍ ຂໍອະນຸຍາດ. ອັນຫຍັງເກາະ? ຢ້ານລົມແຮງ ຢ້ານລົມແຮງ. ໂດຍ ອັນນັ້ນ ໂດຍ ຈະໃຫ້ມັນຂາດ. ອໍ ກໍຕ້ອງເອົາມາອີກສາມອັນເນາະ. ໂດຍ ມັນບໍ່ພໍຢູ່ແລ້ວສາມອັນນີ້ເນາະ ມັນຕ້ອງໃຫ້ມັນພໍຈຳນວນມັນ ພີ່ນ້ອງ. ໄມ້ແຜ່ນປູນີ້ພໍດີ 26. ໂດຍ ເພິ່ນແຖມໃຫ້ໂຕໜຶ່ງ. ມັນຕື່ມ ແມ່ນແຫຼະ ໂຕໜຶ່ງຄືເກົ່າ. ບໍ່ ອັນນັ້ນເຂົ້າໃຈແລ້ວ ອັນນັ້ນພີ່ນ້ອງເນາະ. ຂາດອີກສາມ ເພິ່ນຂຽນມາໃນບິນ ຊ່າງເປັນຄົນຂຽນເອງເນາະ. ກໍແປກໃຈຢູ່ ເອົ້າ ໄມ້ຂ້າງລຸ່ມຄືມີແຕ່ສາມ ວ່າເພິ່ນຊິໃສ່ທາງຂວາງບໍ່ວະ ແນວນີ້ເນາະ. ເອົ້າ ບໍ່ເປັນຫຍັງພີ່ນ້ອງເນາະ ຄວາມຜິດພາດຄືບົດຮຽນເນາະ. ເອົາຜິດແລ້ວຜິດອີກກໍບໍ່ແມ່ນໄດ໋ພີ່ນ້ອງເນາະ. ຄັນລູກເສຍເງິນຫຼາຍ ເພິ່ນກໍຊິໄດ້ໃຫ້ 5,000. ບໍ່ ເພິ່ນກໍໄລ່ຕາມຈຳນວນນັ້ນແຫຼະເນາະ ຈຳນວນສາມ ເພິ່ນກໍໄລ່ໃຫ້ໃສ່ສາມ. ເງິນຍັງເຫຼືອຢູ່ພີ່ນ້ອງເນາະ 4 ລ້ານ 7. ພໍດີມື້ນີ້ຊື້ນ້ຳອີກ 10 ແພັກ ແລ້ວກໍເຂົ້າເນາະ. ໃສ່ ແລ້ວກໍມີແມ່ຕູ້ເດ້ ແມ່ຕູ້ເພິ່ນຢູ່ໃສ? ແລ້ວກໍມີຢາ. ມາເບິ່ງນີ້ນ້ອງຕົ້ນກ້າ. ທາງພໍ່ເພິ່ນ ທາງນັ້ນ ຢ່າງລະເມັດເດີ. ໂດຍ. ອັນນີ້ເມັດໜຶ່ງ ອັນນີ້ເມັດໜຶ່ງ ຍາມເຊົ້າ ຍາມທ່ຽງ ຍາມແລງ. ໂດຍ. ເນາະ ກິນຄວບຄູ່ກັນ. ອັນນີ້ຢາອົມ ອົມ. ໂຕນີ້ດີແທ້ ໂຕນີ້ຮະ ອົມເທື່ອລະເມັດສອງເມັດເນາະ ເຊົາ. ຢາດີໄອ. ແມ່ນ ຢາອົມແກ້ໄອໂຕນີ້ຮະ ເຮັດໃຫ້ມາດຄໍເນາະ. ເອົາ ໃຜໄດ້ເປັນອັນນີ້ຮະ? ພໍ່ນີ້ແຫຼະ. ແມ່ຕູ້ເດ້? ບໍ່ ມັນກໍເປັນ. ໂອ້ຍເນາະ ຄືວ່າມາເປັນຫຼາຍຄົນແລ້ວບາດນີ້ ມັນຕິດຕໍ່ກັນພີ່ນ້ອງເນາະ. ແຫບຄໍ. ມາທາງນີ້ກໍໄດ້ ພໍ່ຕູ້ ມາທາງນີ້ຈະ ເອີຍເນາະ ຢ່າງລະເມັດເດີ. ໂດຍ. ກິນເຂົ້າແລ້ວຢ່າງລະເມັດ ເຊົ້ານີ້ຢ່າງລະເມັດ ອັນນີ້ເມັດໜຶ່ງ ອັນນີ້ເມັດໜຶ່ງ ກິນເທື່ອໜຶ່ງ ກິນເຂົ້າແລ້ວເນາະ ເຊົ້າເມັດ ແລງເມັດ ເອີຍ ເຊົ້າ ທ່ຽງ ແລງ ສາມເວລາ. ໂດຍ. ບອກພໍ່ຕູ້ນຳເດີ. ໂດຍ. ອັນນີ້ອົມຜູ້ລະເມັດສອງເມັດກໍໄດ້ ສາມເມັດ ສີ່ເມັດ ແລ້ວແຕ່ມັກອົມເນາະ. ອັນໂຕນີ້ດີແທ້ໂຕນີ້. ໂດຍ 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 ບໍ່ຕ້ອງໄຫວ້ລູກກໍໄດ້ເນາະ. ມັນມີຂຽນແລ້ວບໍ່? ຫື? ມັນມີຂຽນຢູ່? ບໍ່ໄດ້ມີຂຽນ ມີແຕ່ເພິ່ນບອກມາຈັ່ງຊີ້ເນາະ. ມັນຈື່ງ່າຍຢູ່ດອກ ຢ່າງລະເມັດ. ໂດຍ. ຢາບໍ່ຫຼາຍເດ້. ແມ່ນ ຖ້າຢາຫຼາຍນີ້ຕ້ອງໃຫ້ເພິ່ນຂຽນໃຫ້. ຢາຫຼາຍປົນເປື້ອນນັ້ນນະ ໂອ້ ບໍ່ຈື່ກັນ. ແມ່ນໆ ອ່ະ ອັນນີ້ໄວ້ແມ່ຕູ້ເດີ. ໂດຍ. ພໍ່ຕູ້ກໍກິນ ກິນເຂົ້າແລ້ວກໍກິນເນາະ ແລ້ວກໍນ້ຳອີກ ອຶບ 10 ແພັກ ອຶບ ເອົາໄວ້ໃຫ້ນີ້ແຫຼະ ແຂກໄປໃກ້ມາເນາະ. ອຶບ ເຂົ້າອີກ 20 ໂລ ອຶບ ເອົາເນາະ ເຂົ້າ ໃສ່ໄປໜ້ອຍເນາະ. ໂອ້ ແມ່ຕູ້ເພິ່ນໄປຊ້ອນເທົາກັບໃຜຫະ? ຊ້ອນກັບບັກນີ້ແຫຼະ. ຫຼານ ຫຼານ ມາແລ້ວບໍ່? ກັບລູກມັນ ກັບຊາວນາ. ໂດຍ ໂດຍ. ມາແລ້ວ. ຂະຫຍະມາແລ້ວ. ມາແລ້ວ. ເອີ ເອົາ ໄດ້ຫຼາຍຢູ່ບໍ່ລະບາດນີ້ເນາະ? ລາວມາແຕ່ໄຮ່ ລາວອ້ອງຟືນ. ໂດຍ ໂດຍ. ໃຊ້ຟືນອັນນັ້ນຫັ້ນບໍ່? ໂດຍ. ອໍ ໂຕ ພີ່ນ້ອງເນາະ. ມາແຕ່ບ່ອນສວນມັນຕົ້ນນັ້ນແຫຼະ. ເອີ ວ່າຊິໃຫ້ນ້ອງຕົ້ນກ້າພາໄປເບິ່ງສວນມັນຕົ້ນຢູ່ເນາະ. ໄປ ໄປໂລດ. ໄກບໍ່ນ້ອງຕົ້ນກ້າ? ບໍ່ໄດ້ໄກ ກໍບໍ່ໄດ້ໄກສ່ຳໃດ. ໂອ້ ມື້ນີ້ແດດຊ້ຳເນາະ. ໂດຍ. ສອງຫຼັກ. ເອົ້າ ໃສອາຍະເພິ່ນມາແລ້ວບໍ່? ມາແລ້ວ. ດຸ້ມມາແລ້ວພຸ້ນ. ເອົ້າ. ໃສນ້ອງຕົ້ນກ້າ ໄປເບິ່ງຢູ່ ໄດ້ຫຼາຍຢູ່ບໍ່? ສັ່ນເດ້ພີ່ນ້ອງເນາະ ກ້ອງກໍໄດ້. ໂທ້ ໃສແມ່ຕູ້? ໂອ້ຍ ມາແຕ່ໃສເດເນາະ? ສະບາຍດີ ສະບາຍດີແມ່. ໃສ ໃສ? ຊ້ອນບໍ່ໄດ້ຊ້ຳນະນີ້. ມີຫອຍເນາະ ມີປາ. ໂອ້ຍ ພໍໄດ້ອັນແລ້ວແລງຢູ່ດອກ ຫັ້ນນະກໍໄດ້. ພໍດີອັນຢາແກ້ໄອມາໃຫ້ເດີແມ່ເດີ. ໂດຍ. ບອກອາຍະເພິ່ນເດີ ວິທີກິນເດີນ້ອງເດີ. ໂດຍ. ໂດຍເນາະ. ຄັນວ່າແນວໃດດຽວຊິເອົາມາຕື່ມອີກເນາະ ລອງກິນເບິ່ງກ່ອນ. ໂດຍ. ເອົາ ພີ່ນ້ອງເນາະ ນັ້ນແຫຼະ ແລ້ວກໍມີນ້ຳໃນ. ນ້ຳ. ໂດຍ. ໃຊ້ນ້ອງຕົ້ນກ້າພາອັນ ຖ້າອ້າຍມາເບິ່ງອັນໄມ້ຢູ່ເນາະ. ໄມ້ຄ້າງໜີບໃຫຍ່ນີ້ອີກ ຂາດອີກສາມ ພີ່ນ້ອງເນາະ. ໂອ້ຍ ຊ່າງເພິ່ນຈົດໃຫ້ພີ່ນ້ອງເນາະ. ທາງບ່າວເຜິ້ງກໍໃຫ້ບ່າວບຸນກັບລຸງຈັນເບິ່ງແລ້ວວ່າ ເອົາ ໄມ້ໃຫຍ່ໂຕນີ້ ໄມ້ 5 ຄູນ 15 ນີ້ຄືສາມໂຕ ເພິ່ນວ່າ ເພິ່ນຊິເຮັດແນວໃດເດ ກະເລີຍວ່າເອົາຕາມຊ່າງເນາະ. ທາງສາມເຂີຍກໍໂອ້ລົມກັນແລ້ວເນາະ. ເອົາເປັນວ່າ ແຖມມາ ຊິສັ່ງເພີ່ມອີກ. ຫຶ? ແຖມມາອັນໜຶ່ງ. ໂດຍ ເພິ່ນແຈ້ງອ້າຍແລ້ວເນາະ ເພິ່ນວ່າອັນແຈ້ງ ເພິ່ນແຖມຢ່າງລະເສັ້ນເນາະ ໄມ້ 48 ໄມ້ 5 ຄູນ 10 ກະຢ່າງລະເສັ້ນເນາະ. ແປ້ນນີ້ກະອີກແຜ່ນໜຶ່ງ ເພິ່ນກະແຖມເນາະ ເອົາມາກົບອອກນີ້ກະງາມເລີຍພີ່ນ້ອງເນາະ. ນີ້ເນາະ ເອົາ ທາງອັນນ້ອງຕົ້ນກ້າກັບພໍ່ຕູ້ເພິ່ນມາກະຕາກແຫ້ງໄວ້ຖືກຕ້ອງເນາະ ເພາະວ່າໃຫ້ມັນແຫ້ງ ມັນຈຶ່ງຊິບໍ່ຫົດໂຕ. ໂດຍ. ປິ່ນຂ້າງໃນແຫຼະ. ໂດຍ ໂດຍ. ມັນກໍຕາກແລ້ວນີ້. ຊັ້ນ ໂອ້ ມັນປຽກ. ເຫັນຢູ່ ທາງນ້ອງຕົ້ນກ້າຖ່າຍສົ່ງໃຫ້ເບິ່ງຢູ່. ມັນຍັງເນົ່າຢູ່ ຍັງເປື່ອຍເດ້ນີ້. ໂດຍ ໂດຍ. ຄັນວ່າແຊ່ນ້ຳໄວ້ເຫິງເປື່ອຍ ອັນນີ້ມັນປຽກຊື່ໆ ບໍ່ເປັນຫຍັງອັນນີ້. ນີ້ພໍຕາກແລ້ວ ກັບແມ່ເຈົ້າກັບ ອັນແຫ້ງຄັກນີ້ບໍ່ມີຫົດ ໄມ້ນີ້ ໄມ້ຕົ້ນຍາງບໍ່ ຍາງນາບໍ່? ບໍ່ຈັກກັນໄມ້. ເອີ. ໂຕນີ້ເຂົາເລື່ອຍໄມ້ເຂົາ. ໂດຍ. ໂຕນີ້ມີແຕ່ເກົ່າໝົດ. ໂດຍ ເບິ່ງ ຕົວນັ້ນກໍໃໝ່ ອັນຊິເບິ່ງບິນໃໝ່ອີກກ່ອນພີ່ນ້ອງເນາະ ເພິ່ນສັ່ງສາມອີ່ຫຼີໃດເນາະ. ໃສ ມາເບິ່ງນຳກັນເດີນ້ອງຕົ້ນກ້າເດີ. ເອົາ ໂດຍ ສະຫຼຸບເພິ່ນສັ່ງສາມເນາະ ຍັງຂາດສາມ ຍັງຂາດອີກສາມໂຕວ່າຊັ້ນຊະເນາະ. ທັງອ້າຍຊ່າງເພິ່ນນັ້ນແຫຼະເນາະ ເພິ່ນອາດຊິຈົດຜິດພາດບໍ່ ຫຼືແນວໃດເນາະ ເຮັດເລກສາມເປັນເລກຫ້າບໍ່. ເອົາ ບໍ່ເປັນຫຍັງພີ່ນ້ອງເນາະ ດຽວຊິສັ່ງມາເພີ່ມອີກຈັກສາມໂຕ. ມື້ວານລຸງເວົ້າໂຕເທົ່າໃດກໍ ມື້ວານລຸງຈັນເວົ້າ ໂຕ 300,000 300,000 ໂຕ 300,000 ໂຕພີ່ນ້ອງເນາະ. ເອົາ ມາພີ້ບັດນີ້ເນາະ ນ້ອງຕົ້ນກ້າ ເຮົາຊິໃຫ້ທາງເຈົ້າຂອບບຸນຂອບຄຸນເພິ່ນຄືເກົ່າເດີ. ໂດຍ ເນາະ ເຂົ້ານີ້ກະແບ່ງກັນກິນກັບສາວນ້ຳຄືເກົ່າເນາະ ກະມາກິນນຳກັນຕະຫວາ. ແມ່ນແຫຼະ. ເອົາ ທັງລູກສາວນ້ຳກະກິນກັບພໍ່ເຖົ້າແມ່ເຖົ້າ. ໂອ້ ກິນຢູ່ເຮືອນດຽວເລີຍເນາະ. ໂດຍ ໂອ້ ດີໆ ມັນຈັ່ງສະບາຍແດ່ພີ່ນ້ອງເນາະ. ນ້ຳ 10 ແພັກ ແລ້ວກະເຂົ້າອີກ ນ້ຳຮອບກ່ອນຍັງຫຼາຍບໍ່ເນາະ? ກະຍັງຢູ່ປະມານສອງແພັກ. ໂອ້ ກິນໂລດເດີ ບໍ່ແມ່ນຊິປະໄວ້ໃຫ້ແຕ່ຊຸມອ້າຍກິນໄດ໋ ກິນໂລດໄດ໋ຊຸເຈົ້າກໍເດີ. ໂດຍ ເນາະ ກິນນ້ຳສະອາດເນາະ ໝາກໄຂ່ຫຼັງຊິໄດ້ບໍ່ເພໄວເນາະ. ກໍຈະກິນນ້ຳຮ້ອນ. ຕົ້ມນ້ຳກໍດີຄືກັນພໍ່ຕູ້ເນາະ. ໂດຍ ເອົາ ມີແຕ່ນີ້ແຫຼະ ຝາກທາງນ້ອງຕົ້ນກ້າ ຢາກຂອບບຸນຂອບຄຸນທາງຜູ້ເກົ່າຜູ້ເດີມເນາະນ້ອງເນາະ. ໂດຍ ເອົາ ຕັ້ງມົກຕັ້ງໃຈເດີນ້ອງເດີ. ໂດຍ ຂໍຂອບໃຈເດີ ທາງແມ່ສີສຸວັນ ສຸລິຍະໄທ ຂໍໃຫ້ພະເຈົ້າອວຍພອນ ຂໍໃຫ້ພະເຈົ້າຄຸ້ມຄອງເດີ ແລະ ຂໍຂອບໃຈທາງທີມງານຂອງອ້າຍເຜິ້ງ ແລະ ຂໍຂອບໃຈທາງ FC ແລະ ຂໍຂອບໃຈທາງຜູ້ໃຫຍ່ໃຈດີທີ່ໄດ້ມາຊ່ອຍ ແລະ ຂໍຂອບໃຈທາງຜູ້ທີ່ໄດ້ມາເບິ່ງ ໄດ້ມາຊ່ອຍ ແລະ ຂໍຂອບໃຈທຸກໆຄົນເດີ. ຂໍໃຫ້ຕະຫຼອດປອດໄພ ຂໍໃຫ້ສຸຂະພາບໝັ້ນຍືນ ຂໍໃຫ້ສຸຂະພາບດີເດີ. ສາທຸ. ໂອ້ຍ ສາທຸເນາະ. ມັນຄືຍັງແດດແທ້ໆ ນ້ອງຕົ້ນກ້າ. ຍັງແດດ ພຸ້ນທາງໜ້າ ເອົາແລ້ວ ເອົາ ມັນບໍ່ໜັກບໍ່ ເອົາ ແມ່ຕູ້? ໂອ້ ໝົດເທົ່ານັ້ນແຫຼະ. ປາໂທ້ ປາໂທ້ເນາະ. ທາງນີ້ນີ້ສ່ວນມາກຊິມີແຕ່ທາງຜູ້ຍິງເພິ່ນແບກຟືນນະພີ່ນ້ອງເດີ ຜູ້ຊາຍນີ້ບໍ່ຄ່ອຍເຫັນ. ປ້າ ບໍ່ໄດ້ແມ່ນເບົາໆເດ້ນີ້ ໜັກເດ້ແມ່ຕູ້ເອີຍ. ປາໂທ້ ເຂົາມີລົດມີລາງໄປ ເພິ່ນແກ່ເອົາເນາະ ແກ່ເອົາ. ປາໂທ້ ຂ້ອຍຍໍຈົນບໍ່ຂຶ້ນພີ່ນ້ອງເນາະ. ໂອ້ ບໍ່ໄຫວ ບໍ່ໄຫວຕົວນີ້ເນາະ. ແມ່ໄປເອົາຕັດ ຕັດຊັ້ນລະອອກແບບນີ້ ຕັດແລ້ວອອກມານີ້ເນາະ. ໂດຍ ເອົາ ດຽວຊິສັ່ງໄມ້ເພິ່ນກ່ອນເນາະ ອີກສາມເສັ້ນ ບໍ່ຍາກ ບໍ່ຍາກເນາະ. ເອົາ ມີແຕ່ຂົນອັນນີ້ແຫຼະ ນ້ອງຕົ້ນກ້າມາໄວ້ ປະ ດຽວອ້າຍຊິໃຫ້ພາໄປ ຂີ່ລົດຈັກເຂົ້າໄປໄດ້ບໍ່? ໄປໄດ້. ໂອເຄ ດຽວຊິໃສ່ ພາໃຫ້ນ້ອງຕົ້ນກ້າພາໄປເບິ່ງກັນສວນກ່ອນ. ເອົາເຂົ້ານີ້ນ້ອງ ມັນຫິວງ່າຍຢູ່ ຫິວນ້ຳ. ຮະ ໂດຍ ບໍ່ເປັນຫຍັງ ຊ່ອຍກັນເຈົ້າ ຫິວໂລດເນາະ. ຫິວຊ່ອຍແມ່ຕູ້ເພິ່ນແດ່ ນ້ອງຕົ້ນກ້າຈັກແກັດໜຶ່ງ. ເອົາມາ ຄືໜັກແທ້ລະນ້ຳ. ມາ ມາເບິ່ງເລີຍ ໂອເຄ ໃຫ້ຈອນເບິ່ງ. ເພິ່ນກະມັນວ່າ ໂອ້ຍ ບໍ່ໄດ້ ເອີຍເນາະ. ເນາະ ກ່ອນ. ເອົາ ອີ່ຕົນສົງສານທາງພໍ່ຕູ້ແມ່ຕູ້ເພິ່ນພີ່ນ້ອງເນາະ ບໍ່ວ່າໃຜເຂົ້າມາ ບໍ່ວ່າທີມງານໃດ ລາວກໍນົບມືຢູ່ເຈົ້າກໍ ເຈົ້າກໍພີ່ນ້ອງເນາະ. ເອົາ ເກັບໄວ້ເດີ ອັນນ້ອງຕົ້ນກ້າ. ໂດຍ ບໍ່ແມ່ນຊິເກັບໄວ້ຢ່າງດຽວໄດ໋ ກິນໂລດເດີແມ່ຕູ້ເດີ ນ້ຳໃນກໍໄດ້ເນາະ ເຂົ້ານ້ຳກໍ ແລະ ລູກສາວນ້ຳ ຫຼືວ່າສາວນ້ຳມາກິນກໍດີແບ່ງກັນເນາະ. ໂດຍ ກິນນີ້ແຫຼະ ລູກເຕົ້າເພິ່ນກໍ ໂດຍ ໄປກິນຮອດຢູ່ເຮືອນ ກິນຢູ່ນີ້ໝົດ. ໂດຍ ເນາະ ກິນຢູ່ນຳກັນເລີຍເນາະແມ່ຕູ້ເນາະ. ໂດຍ ເອົາ ອົດເອົາອີກຈັກໜ່ອຍເນາະ. ໄປ ນ້ອງຕົ້ນກ້າເຮົາ ພ້ອມຫຼືບໍ່? ພ້ອມ. ໃສ່ເສື້ອແຂນສັ້ນ ສົ້ງຂາສັ້ນນີ້ບໍ່? ໃສ່ສົ້ງກ່ອນ. ເອົາໄປໃສ່ສົ້ງກ່ອນກໍໄດ້ນ້ອງ. ນີ້ແຫຼະພໍທ່ານີ້. ເອີ ໂດຍ ໂດຍ ໂດຍ. ບໍ່ພາວເດີ ດຽວຄ່ອຍກໍໄດ້ ເຮັດຈັ່ງໃດ. ໂດຍ ໂອເຄ. ລູກກໍອຸກອັ່ງຄືກັນແຫຼະ. ລູກກໍບໍ່ໄດ້ອຸກອັ່ງດອກເຈົ້າ ແລ່ນວຽກໄດ້ຢູ່ເນາະ. ຊ່ວງນີ້ກໍມີແຕ່ຢູ່ບ້ານ ບ້ານແກ້ງທອງ ວຽກອີກວຽກໜຶ່ງກໍຫາກທາງລູກບໍ່ໄດ້ມີໜ້າທີ່ຮັບຜິດຊອບຫຍັງທາງນັ້ນນະຍາຍເນາະ. ລູກອີ່ຕົນແມ່ຕູ້ນັ້ນແຫຼະ ໂອ້ຍ ແມ່ຕູ້ ພໍ່ຕູ້ນັ້ນນອນຢູ່ດິນ ຢ້ານເຈົ້ານັ້ນວຸ່ນວາຍ. ກໍວ່າຄ່ອຍໆ ເອີ ຄ່ອຍໄປ ເຮັດໄດ້ ນີ້ກໍສາທຸລະໄປ ຕົ້ນຢານີ້ ເອີຍ ນີ້ເດີແມ່ຕູ້ ແມ່ຕູ້ ມານີ້ ອັນອາຍະ ມາເບິ່ງນີ້ເນາະ ດຽວຖ້າວ່າລອງກິນເບິ່ງກ່ອນເນາະ ຖ້າມັນແນວໃດ ດຽວຊິປຶກສາແພດພໍດີ. ອັນນີ້ເມັດໜຶ່ງ ເມັດໜຶ່ງເນາະ ຕອນເຊົ້າ ເຊາະ ອັນຢ່າງລະເມັດຕອນເຊົ້າ ຕອນເພນກໍຢ່າງລະເມັດ ຕອນແລງກໍຢ່າງລະເມັດ ກິນສາມເທື່ອ. ອັນນີ້ອົມເລີຍກໍໄດ້ ອັນນີ້ຮະ ໂດຍ ໂຕນີ້ອົມເລີຍກໍໄດ້ ແມ່ຕູ້ ເມັດສອງເມັດກໍໄດ້ ມັນຊິເຮັດໃຫ້ຄໍເຮົາມັນຊຸ່ມຊ່ຳເນາະ ບໍ່ຢາກຄັນຄໍໃດ ບໍ່ຢາກໄອເນາະ. ເອົາເນາະ ເກັບໄວ້ກິນ ໃນໃດດຽວທາງຫຼານຊິເບິ່ງມາຕື່ມໃຫ້ອີກເດີ. ໂດຍ ຖ້າວ່າອາການເປັນແນວໃດກໍໄດ້. ດົນລະ ມື້ວານນີ້ເປັນແຕ່ແມ່ຕູ້ເນາະ. ເດືອນ ໂດຍ ບາດນີ້ຕິດມາຫາພໍ່ຕູ້ບາດນີ້. ໂດຍ ພໍ່ຕູ້ກ່ອນ. ອໍ ພໍ່ຕູ້ເປັນກ່ອນ ເປັນກ່ອນ. ໂດຍ ໂດຍ ຈົນບໍ່ໄດ້ອາບນ້ຳຫຼາຍ ລ້າງຕີນ ຫາຍໃຈຝືດ ຕອນແລງ. ເອົາເນາະ ບໍ່ພາໄປໃສຊ່ວງນີ້ກໍໄດ້ເນາະ. ໂດຍ ໂດຍ ຮຽບຮ້ອຍເນາະ. ໂດຍ ເອົາ ຄັນຊັ້ນທາງຫຼານຊິຂໍອະນຸຍາດໄປເບິ່ງໄຮ່ເບິ່ງສວນກ່ອນເດີ ພໍ່ຕູ້ແມ່ຕູ້ເດີ. ໂດຍ ໂດຍ ໂອ້ຍເນາະ ເອົາ ໄປນ້ອງໄປ ໄປ ເນາະ ຢ້ານວ່າມັນຄ່ຳມັນມືດເດີເນາະ. ຖືເອົາແມ່ນ້ຳ ຈົນຈະຢາກນ້ຳໄດ໋. ໂດຍ ໂດຍ ຈັກຕຸກສອງຕຸກຫັ້ນນະ. ໂດຍ ໂດຍ ໂອເຄ ໄປເດີ ໄປກ່ອນເດີ ພໍ່ຕູ້ແມ່ຕູ້. ໂດຍ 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 ພານ້ອງຕົ້ນກ້າ ໃຫ້ນ້ອງຕົ້ນກ້າພາໄປເບິ່ງສວນໜ່ອຍເນາະ. ບອກທາງໃຫ້ເດີນ້ອງ. ໂດຍ ໄປ ແຕ່ເກົ່າໄປກະມີແຕ່ຍ່າງໄປບໍ່ນ້ອງ? ຍ່າງແຫຼະ. ຂຶ້ນນີ້ບໍ່? ຂຶ້ນນີ້ເລີຍ. ໂອເຄ. ໂອ້ ບີແຕກໄອ້ລົດຢູ່ທາງໜ້ານີ້ ກອກໆຢູ່. ໂອ້ ເພິ່ນດຸດໃໝ່ເພິ່ນເນາະ. ຫາກະເຂົາຖົມດິນ ເພິ່ນຫາກະຖົມດິນເນາະ. ໂດຍ ໂດຍ ໂອ້ຍ ນີ້ໝູ່ບ້ານ ຕອນແລກມັນຊິເປັນຂຸມ. ທາງອ້າຍເຄີຍຍ່າງເຂົ້າມາຢູ່ນີ້ເນາະ ກັບບ່າວບຸນສະຫຼອນ. ໂອ້ ໄມ້ແປ້ນສະມາງາມແທ້ເນາະ. ເຈັດເຮືອນຢູ່ເດ້ນີ້ເນາະ. ຈັກຕົ້ນນະ? ເອົາ ສອງ ສີ່ ຫົກ ໂອ້ ເສົາຫຼາຍຕົ້ນຢູ່ເນາະ. ເຂົາຫາກະຕັດ. ລົມໂວຍໆ. ໂດຍ ເອົາ ພີ່ນ້ອງເນາະ ຊິພານ້ອງຕົ້ນກ້າ ໃຫ້ ບໍ່ແມ່ນ ນ້ອງຕົ້ນກ້າຊິພາບ່າວເຜິ້ງເຄີຍລາເຂົ້າໄປເບິ່ງໄຮ່ລາວເນາະ ປະມານ 3 ຫຼັກເນາະ. ເອົາລຸ້ນເບິ່ງນຳກັນພີ່ນ້ອງເນາະ ວ່າໄຮ່ສວນເພິ່ນຊິມີເຄື່ອງປູກຂອງຝັງຫຍັງແດ່ ເພື່ອວ່າມັນມີແນວທາງອື່ນພໍຊິປູກ ແລ້ວກະໃຫ້ເພິ່ນໄດ້ກິນຕະຫຼອດປີຫັ້ນນະເນາະ. ຫຼືວ່າເຮັດໝາກມ່ວງບໍ່ ແນວໃດທີ່ວ່າມັນຂາຍງ່າຍນະພີ່ນ້ອງເນາະ. ດິນກໍດີຊ່ຳໃດແຖວນີ້ເນາະ. ເອົາລອງເບິ່ງພີ່ນ້ອງເນາະ. ເອົາ ຍັງບໍ່ເຫັນຫຍັງ ເຮົາກໍເວົ້າໄປກໍຍັງບໍ່ໄດ້. ໄປທາງໃດນ້ອງ? ໂດຍ ຊື້ເລີຍບໍ່? ບໍ່ ໄປເລີຍ ໄປເລີຍ. ອໍ ຊື້ເລີຍບໍ່ ບໍ່ລາວວ່າ ຊື້ເລີຍ. ເອົາ ຫຼົງໜ້າສັບຫຼັງແດ່ລາວກໍໄດ້. ໂອ້ ຫົວຟູພີ່ນ້ອງເນາະ ລົມວອຍໆ. ອັນນີ້ເປັນພູບໍ່ສູງປານໃດເນາະ ນ້ອງຕົ້ນກ້າເນາະ. ໂດຍ ໂອ້ ສູງປານໃດ. ທາງນີ້ແຫຼະມັນຕົ້ນເຂົ້າໝົດ. ທາງນີ້ມັນຕົ້ນເພິ່ນເບິດເລີຍ. ໂດຍ ໂອ້ ແນມໄປພຸ້ນເນາະ. ເອົາ ຂາກ້ອງກໍບໍ່ມີພີ່ນ້ອງເນາະ ມີສັ້ນໆໜຶ່ງ. ເອົາສົບໃສ່ບໍ່ໄດ້ເດ້ ມັນຊິຫຼຸດ ໂທລະສັບຕົກ ໄມ້ຫັກອີກກະງານເຂົ້າອີກ. ໃກ້ແລ້ວ. ໃກ້ແລ້ວບໍ່? ໂດຍ ໂອ້ ບໍ່ຮອດຫຼັກແລ້ວຊະດຽວນີ້ນະ ປະມານຫຼັກປາຍບໍ່ຈັກເນາະ. ແມ່ນແຫຼະ. ພໍ່ຕູ້ເພິ່ນວ່າປະມານ 3 ຫຼັກພຸ້ນນະ. ເຮົາກໍບໍ່ຮູ້ຄືກັນ. ເພິ່ນກະບໍ່ໄດ້ເນາະ. ກະບໍ່ໄດ້. ແລະ ບໍ່ເປັນຫຍັງ. ນີ້ແຫຼະ ສິບປາກເວົ້າບໍ່ເທົ່າຕາເຫັນເດີນ້ອງເດີ. ໂດຍ ສິບຕາເຫັນກໍບໍ່ສ່ຳມືບາຍອີກເນາະ. ໂດຍ ເຫັນວ່າຄັກແລ້ວ ຄຳວ່າບໍ່ໄດ້ບາຍກໍຍັງບໍ່ຄັກຢູ່ເດ້. ແມ່ນແຫຼະ ຕ້ອງໄດ້ບາຍ ຕ້ອງໄດ້ສຳຜັດ ເຮັດຫຍັງຄືກັນ. ໂອ້ ໂອ້ ໂຕ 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 ເນາະ ເພິ່ນມາໄວແຮງ. ຫາກກໍເຂົາຕັດໄມ້. ອໍ ເພິ່ນມາແຕ່ຕັດໄມ້ເນາະ. ແມ່ນແຫຼະ ເຂົາຕັດໄມ້ຢູ່ພູຢູ່ພຸ້ນ. ອໍ ນີ້ເດ້ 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 ນີ້ກຳລັງຕັດເປັນນ້ຳມັນເນາະນ້ອງເນາະ. ຕັດມັນ. ໂທລະສັບກໍສັ່ນເດີພີ່ນ້ອງເດີເນາະ ໂທລະສັບມີກັນສັ່ນເນາະ ເປີດກັນສັ່ນກໍບໍ່ໄດ້. ຖາງຫຍ້າ ຊື້ເລີຍບໍ່? ຊື້ເລີຍ ໃກ້ຊິຮອດແລ້ວ. ໃກ້ຊິຮອດແລ້ວ. ໂດຍ ໂອ້ຍ ທາງດີຢູ່ຕົວນີ້ເນາະ. ດີແຫຼະ. ສະບາຍ ສະບາຍຢູ່ ດຽວນີ້ເວລາຂົນມັນຂົນຫຍັງກະ ລົດລາງພາຫະນະເພິ່ນເຂົ້າມາແກ່ງ່າຍກະໄດ້ລາຄາຕ່ຳລົງອີກເນາະ ລະຄັນທາງໄປຍາກເພິ່ນກະເພີ່ມລາຄາຂຶ້ນໄດ໋ເນາະ. ບໍ່ ບໍ່ກ່ຽວກັບໄລຍະທາງ ແຕ່ກ່ຽວກັບສະພາບຫົນທາງໄດ໋ພີ່ນ້ອງເອີຍເນາະ. ຊື້ເລີຍເນາະນ້ອງຕົ້ນກ້າເນາະ. ໂດຍ ຊື້ເລີຍ. ແຕ່ວ່າຫຼັກນີ້ຮອດນີ້ລະ ມັນຕົ້ນພໍ່ເຖົ້າແມ່ເຖົ້າເລີຍ ມັນຕົ້ນນີ້. ໃສ ນີ້ ແມ່ນແຫຼະ ແລະ ຮອດພຸ້ນ. ອັນນີ້ບໍ່ ສວນມັນຕົ້ນເຈົ້າ? ໂດຍ. ໂອ້ ນີ້ແຫຼະສວນມັນຕົ້ນ. ໂດຍ ສວນມັນຕົ້ນ ພໍ່ຕູ້ແມ່ຕູ້ນີ້ເນາະ. ໂດຍ. ມັນກໍງາມຢູ່ເດ້ນີ້ເນາະ. ທາງນີ້ແຫຼະ ເຂົາເຂົ້າລົດ ເຂົ້ານີ້ເນາະ. ໂດຍ. ປຶບ ໂອ້ ມັນຊິບໍ່ມີຫຍັງບໍ່ນີ້ນ້ອງ? ບໍ່ມີດອກ. ເອົາ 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 ປຶບ ໂວ້ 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 ຕົກໂຊກໄດ໋ນີ້ເນາະ. ຈຶກ ໄປ ລົງນ້ອງ. ໂດຍ. ໃສ ເບິ່ງຢູ່ຫັ້ນ. ປາໂທ້ ບັນຍາກາດດີອີ່ຫຼີ. ໃສນ້ອງ ຈັບກ້ອງໃຫ້ເບິ່ງເນາະ ຊິບັນຍາຍພາບໃຫ້ປ້າລຸງ FC ເພິ່ນເບິ່ງເນາະ. ມັນຊິຄືຢູ່ບໍ່ລະບາດນີ້? ປາໂທ້ ພີ່ນ້ອງເນາະ ຮອດພຸ້ນເນາະ ນ້ອງຕົ້ນກ້າເນາະ. ໂດຍ ຮອດພຸ້ນ. ໂອ້ ເນາະ ໂອ້ ອັນນີ້ນີ້ ອະນາຄົດນີ້ສ້າງເຮືອນນ້ອຍໃສ່ນີ້ນີ້ ຈັ່ງຊີ້ເລີຍ. ໂດຍ. ເນາະ ຢູ່ແບບງຽບໆ. ເຄີຍມີຄົນໃຜພາເຂົ້າມາເບິ່ງບໍ່? ທາງທີມງານຊຸມອ້າຍນະ? ບໍ່ເຄີຍ. ບໍ່ເຄີຍເນາະ. ໂດຍ ຄັ້ງແລກ. ຄັ້ງແລກຢາກເຫັນ. ອັນນີ້ເບິ່ງ ອ້າຍຊິຈັບກ້ອງໃຫ້ປ້າລຸງເພິ່ນເບິ່ງເນາະ. ແມ່ນເບິດເລີຍແມ່ນບໍ່ນ້ອງອັນນີ້? ແມ່ນເບິດເລີຍ. ໂອ້ ຊຸດຜູ້ ບໍ່ໄດ້ນ້ອຍໆ ຢູ່ລຸ່ມແມ່ນບໍ່ຜູ້? ແມ່ນແຫຼະ. ໂອ້ ຊຸດຊາຍຫ້ອງເລີຍເນາະ. ໂດຍ. ໂອ້ ສາມາດເຮັດນາໄດ້ຄືພໍ່ຕູ້ເພິ່ນວ່າໄດ້ຢູ່ລຸ່ມນີ້ພີ່ນ້ອງເນາະ. ເອົ້າ ອັນນີ້ນີ້ຖືວ່າດິນງາມເລີຍໄດ໋ພີ່ນ້ອງນີ້. ບໍ່ແມ່ນວ່າບໍ່ງາມເດີເນາະ ເພາະວ່າອັນນີ້ເປັນຖະໜົນເຂົ້າມາແບບງ່າຍໆເລີຍເນາະ. ສ້າງເຮືອນນີ້ໄດ້ອີກນີ້ ອະນາຄົດນີ້ດິນບ່ອນນີ້ນີ້ໄດ້ລາຄາດີເນາະ ເນາະ. ໂດຍ. ແຕ່ກະເວົ້າໄດ້ເຖິງອັນເຊີງບວກມັນຫັ້ນນະພີ່ນ້ອງເນາະ. ໃນອະນາຄົດ ໂອ້ ເລາະແຄມທາງໄປເລີຍເນາະ ປູກເຄື່ອງປູກຂອງຝັງ ມີຄອບມີຄົວກໍອອກມາປູກເຮືອນນ້ອຍໃສ່ນີ້ ນ້ອງຕົ້ນກ້າເອີຍ ເຝົ້າສວນ. ໂດຍ. ປູກຜັກຢູ່ລຸ່ມ. ໂດຍ. ໃສນ້ອງ ໃສອັນພາອ້າຍຍ່າງລົງໄປເບິ່ງຢູ່ລຸ່ມຢູ່ຫັ້ນເນາະ. ໄປທາງນີ້ເລີຍ. ເບິ່ງ ອ້າຍເອົາລົດໄປເກັບໄວ້ເລິກໆໜ້ອຍໜຶ່ງເນາະ. ໂດຍ. ອອກມາເພິ່ນຢືມໄປຂີ່ຫຼິ້ນ ບໍ່ໄດ້ເອົາມາຄືນ ພໍແຮງເນາະ ນ້ອງຕົ້ນກ້າ. ອຶບ ນີ້ແຫຼະ ອຶບ ສັ່ນແດ່ພີ່ນ້ອງເນາະ. ໂອເຄ. ເອົານ້ຳກ່ອນ. ນ້ຳ ເອົານ້ຳ ເອົາໄປ. ອ້າຍ. ໂອ້ ຕົ້ນຫຍັງ ຕົ້ນໄມ້ຂະຍູງນີ້ນີ້. ແມ່ນແຫຼະ ຕົ້ນໄມ້ຂະຍູງ. ໂອ້ ໂທ້ ຕັ້ງແຕ່ ໃສເນາະ ພໍ່ເຖົ້າແມ່ເຖົ້າປູກ ຕັ້ງແຕ່ຫຼານ ນ້ອງນ້ອຍໆ. ຜູ້ ຕົ້ນໄມ້ຂະຍູງລະບັກຫຼາຍນີ້ພີ່ນ້ອງເນາະ. ຖ້າວ່າໃຜມາຕັດນີ້ໄດ້ເປັນໂທດໄດ໋ນີ້ເນາະ. ໂອ້ ແມ່ນແຫຼະ. ຕຳຫຼວດຈັບພ້ອມ ແລ້ວກະເອົາເລື່ອງເພິ່ນໄດ້ນຳ ເພາະວ່າ ໂດຍ ເປັນໄມ້ຕ້ອງຫ້າມ. ຖ້າວ່າເຈົ້າຂອງທີ່ຕັດນີ້ໜ້າຊິໄດ້ຢູ່ ເພາະວ່າເຮົາເສຍພາສີທຸກປີເດ້ເນາະ. ໂດຍ. ໃຊ່ນ້ອງ ໂອ້ຍ ເດີເນາະ. ທາງລົງມັນຊິເປັນນ້ຳ. ໂອ້ ທາງນ້ຳບໍ່ນ້ອງອັນນີ້? ແມ່ນແຫຼະ ທາງນ້ຳ ຝົນຕົກ. ໃສໆ ຍ່າງກ່ອນອ້າຍດູເນາະ. ໂອເຄ ກໍບໍ່ໄດ້ໄກພີ່ນ້ອງເນາະ ປະມານ 800 ແມັດເນາະ. ບໍ່ຮອດຫຼັກ. ບໍ່ຮອດ. ແມ່ນ ບໍ່ຮອດຫຼັກຊ້ຳ ປະມານ 800. ປູໂທ້ ສັ່ນຕິ່ງລິ່ງຢູ່ນີ້ເນາະ. ໂດຍ. ຖ້າວ່າເປັນລົດຈັກນີ້ກໍຕ້ອງເປັນລົດຕີນວິບາກນະ ຊິຂຶ້ນໄດ້ອັນນີ້ນະ. ແມ່ນແຫຼະ. ຂຶ້ນໄດ້ລົງໄດ້ ແຕ່ວ່າຄອງນ້ຳນີ້ຕິເນາະນີ້. ແມ່ນ ຄອງນ້ຳ ມັນຊິເຮັດໃຫ້ດິນເພ ນອກຈາກຊິວ່າເຮົາເຮັດເປັນຄອງນ້ຳໄປເລີຍຫັ້ນນະ ຂຸດຄອງນ້ຳແລ້ວກະເຮັດທາງກາງໃຫ້ມັນເປັນຄູຂຶ້ນເນາະ. ຖ້າມັນມີທາງນັ້ນກໍນ້ຳ ທາງນີ້ກໍນ້ຳ. ໂດຍ. ມີສອງເລີຍ. ໂອ້ ໄກເດ້ພີ່ນ້ອງ ໂອ້ ຍ່າງລົງມາອີກເດີ ເບິ່ງພີ່ນ້ອງເບິ່ງ ໂອ້ ໂອ້ ເຮັດນາຫຼັງງາມເດ້. ທາງພໍ່ຕູ້ເພິ່ນຢາກເຮັດນາ ແຕ່ເຮັດໄຮ່ບໍ່ໄດ້ບໍ່ເນາະ? ເຮັດໄຮ່ ເຮັດໄຮ່ແບບວ່າບໍ່ຄ່ອຍໄດ້ງາມ. ສົງໄສເປັນນຳພັນເຂົ້າເດີພີ່ນ້ອງເດີເນາະ. ປາດ ນ້ຳໃສແທ້ນ້ອງຕົ້ນກ້ານີ້ເນາະ. ເປັນນ້ຳ ຈັ່ງຊີ້ຊີວິດພີ່ນ້ອງເນາະ ຖ້າມັນຕ້ອງເອີ້ນວ່າຊີວິດແຫຼະແນວນີ້ຮະເນາະ. ຄົນໃນເມືອງສ່ວນຫຼາຍເພິ່ນຢາກອອກມາຢູ່ຈັ່ງຊີ້ເດ້ນ້ອງຕົ້ນກ້າ. ແມ່ນແຫຼະ ເນາະ ທັງຄົນທາງບ້ານອ້າຍເພິ່ນຊອກຫາທຳເລແບບນີ້ ເພື່ອທີ່ຢາກມາປູກສ້າງບ້ານເນາະ ໄວ້ເວລາມາພັກຜ່ອນພັກຫຍັງຫັ້ນນະເນາະ. ມັນເປັນວິວທິວທັດພູເຂົາຢ່າງງາມເລີຍພີ່ນ້ອງເນາະ. ເນີຍ ໂອ້ ໂອ້ ແຮ່ງລົງມາແຮ່ງໄກອີກນີ້. ນີ້ຕົ້ນອ້ອຍ. ໂດຍ ເພິ່ນເຮັດກັບໃຜ ນ້ອງຕົ້ນກ້າອັນນີ້ນະ? ເຮັດຢູ່ໃສ? ເພິ່ນເຮັດໄຮ່ກັບໃຜ ພໍ່ຕູ້ແມ່ຕູ້ເຈົ້ານັ້ນ? ເຮັດຕອນຫຼານນ້ອຍໆ ແຕ່ວ່າຕອນນ້ອຍໆເລີຍ. ດອກຍັງສີມ່ວງໆ ຄືງາມແທ້ນະ. ໄປ ໄປອີກ. ໝ່ອງນີ້ແຫຼະເຮັດໜອງສະຕອນນັ້ນ ແລະ ນ້ຳແບບວ່າມັນເອົາດິນຖົມໝົດ. ໂອ້ ອັນນີ້ຖ້າວ່ານ້ຳມາແຮງໆ ຊ່ວງນ້ຳຫຼາກນີ້ກໍອັນຕະລາຍເດ້ນີ້. ໂດຍ. ເອີ ນີ້ເດ້ ໂອ້ ມີຄອງນ້ຳແບບວິວດີເລີຍອະ ພີ່ນ້ອງເນາະ. ຕັ້ງແຕ່ແລກບໍ່ມີໝ່ອງນີ້ ເພາະວ່າເຂົາຖົມໝ່ອງນັ້ນແຫຼະ ໂດຍ ມັນອອກໝ່ອງນີ້ ລະບາຍໝ່ອງນີ້. ບັດແລ້ວກໍຂຸດຫັ້ນລົງມານີ້ເນາະ. ໂດຍ. ເອີ ນ້ຳຜ່າກາງເລີຍ ພີ່ນ້ອງເນາະ. ໂອ້ຍ ປູກພືດນີ້ງາມຫຼາຍນ້ອງຕົ້ນກ້າ. ເຮົາຊິ ໂດຍ ຂຸດບໍ່ພັກນ້ຳໄວ້ບໍ່ໜຶ່ງ. ໂດຍ. ຫຼືວ່າຂຸດເຂົ້າໄປຫັ້ນກໍໄດ້ ໃຫ້ນ້ຳມັນໄຫຼໄປໂຮມຫັ້ນ ພໍມັນຖ້ວມຄັນມັນກໍລົ້ນລົງ ມັນກໍໄຫຼຕໍ່ໄປ. ໂດຍ. ຫັ້ນນະ. ປາດໂທ້ ອັນນີ້ເປັນດິນຊາຍ ພີ່ນ້ອງເນາະ. ດິນຊາຍນີ້ຕ້ອງປູກມັນຕົ້ນຢ່າງດຽວ. ໂດຍ. ໝ່ອງນີ້ລະ ນ້ອງປູກກັບແມ່ເຖົ້າພໍ່ເຖົ້າ. ໂດຍ ຮອດນີ້ເນາະ. ໂດຍ ແລະ ແລ້ວກໍເລາະນີ້ຂຶ້ນໄປນີ້ເນາະ. ເບິ່ງພູ ອໍ ຢູ່ພູນັ້ນກໍແມ່ນອີກ. ແມ່ນແຫຼະ. ໂອ້ ແຕ່ແບບວ່າເຮັດບໍ່ໄຫວພູ. ເຮັດບໍ່ໄຫວເນາະ. ໂດຍ. ນີ້ນ້ຳມີແບບວ່າປູກພືດຫຍັງກໍໄດ້ຫັ້ນນະ ພີ່ນ້ອງເນາະ. ໝ່ອງນີ້ແມ່ນນ້ຳ. ຫຶ? ນ້ຳ. ຫັ້ນເດ ນ້ຳ. ໂອ້ ມີສອງຝັ່ງ. ນີ້ອັນຕະລາຍໂຕນີ້ ຂຽວໆນີ້. ແມ່ນແຫຼະ. ໃສ່ນ້ອງຈັບຢູ່. ເອົ້າ ໃສ່ ລ້າງມືໄດ້ບໍ່? ໄດ້. ບໍ່ມີປາບໍ່ນ້ອງ? ມີແຫຼະ ແຕ່ສ່ວນຫຼາຍເຂົາຊິເອົາໄຟຟ້າຊັອດ. ໂອ້ ມັນກໍເບິດແລ້ວແນວນັ້ນເນາະ. ແມ່ນ. ໄດ້ກິນແຕ່ເທື່ອໜຶ່ງເທື່ອດຽວແລ້ວນະ. ແມ່ນແຫຼະ. ງາມພີ່ນ້ອງ ປາດ ລ້າງໜ້າກໍໄດ້ລະວະນີ້. ແມ່ນ ລ້າງໜ້າກໍໄດ້ ແມ່ນນ້ຳທຳມະຊາດ. ເອົ້າ ໂອ້ຍ ໄມ້ຕົກ. ໄມ້ຕົກ. ບໍ່ເປັນຫຍັງ. ໂລ ໄດ້ຢູ່ບໍ່? ໄດ້ຢູ່. ໄດ້ ໄດ້ຢູ່. ປິດກ່ອນພີ່ນ້ອງເນາະ ໃສ່ຕົວໜຶ່ງກ່ອນ. ໂອ້ ຕົກ ຮຽບຮ້ອຍພີ່ນ້ອງເນາະ. ເອົາ ບໍ່ເປັນຫຍັງເນາະ. ຜູ້ອັນນັ້ນເປັນຕາດ ຕາດນ້ຳໄຫຼ. ໂອ້ຍ ງາມ ນ້ຳໃສເຢັນສະອາດອີ່ຫຼີເລີຍເນາະນ້ອງເນາະ. ໂດຍ ຕອນນ້ອຍໆມັກໄປ ມັກມາຫຼິ້ນຈັ່ງຊີ້. ໂດຍ ມັກມາຫຼິ້ນ. ທາງນ້ອງເພິ່ນກໍ ອັນນີ້ເດ້ ໄມ້ເອີຍ ກໍບໍ່ຮູ້ຄືກັນ ເພາະວ່າໄມ້ນ້ຳພັດມາ. ໂອ້ ນ້ຳພັດມາ. ໂດຍ. ໂດຍ ໄປ ເຮົາກໍຄ່າວໆກ່ອນພີ່ນ້ອງເນາະ ດຽວລອບໜ້າ ດຽວນົກບໍ່ແມ່ນເນາະ. ບໍ່ແມ່ນ. ເອີ ໄປ ໄປ ຍ່າງກ່ອນນ້ອງ. ໂດຍ. ເນາະ ໃຫ້ອັນເພິ່ນນຳທາງ ຖ້າວ່າຍາມເພິ່ນຂ້າຫຍ້າໃໝ່ໆນີ້ ບໍ່ຢາກກ້າໃຊ້ປານໃດເດ້. ໂດຍ. ນ້ຳນີ້ ເພາະວ່າມັນພັດນ້ຳຫຍ້າຂ້າຫຍ້າລົງມາ. ໂດຍ ນີ້ມັນເທົ່າໃດເດືອນແລ້ວ? ມັນດົນແລ້ວ. ອັນນີ້ມັນບໍ່? ຕົ້ນມັນບໍ່ແມ່ນເນາະ? ໂຕນີ້ຕົ້ນມັນໝົດແຫຼະ ຕົ້ນອື່ນລະບໍ່ແມ່ນ ເປັນຕົ້ນຫຍ້າ. ໂອ້ ໄປໄຮ່ແບບນີ້ລະ ມັນມ່ວນ ແບບວ່າຫາປາຢູ່ທຳມະຊາດ. ຫອຍເດ້ນ້ອງຕຸກຕາ ບໍ່ແມ່ນເນາະ? ບໍ່ແມ່ນ. ໂອ້ຍ ເອີ ຫຍ້າທຳມະຊາດຕິດ. ຂ້ອຍຢາກເບິ່ງເບິດຊຸຢ່າງອັນນີ້ເນາະ. ນ້ຳນີ້ຊິໄຫຼມາຈາກພູ ມັນນ້ຳບໍ່ເບິດຈັກເທື່ອບໍ່ນ້ອງຕົ້ນກ້າ? ບໍ່ ບໍ່ໝົດ. ນີ້ຕົ້ນອ້ອຍ. ໂດຍ. ປະຕູມັນມາຫັກອ້ອຍນີ້ເນາະ ໄປສູ່ກິນຕອນນັ້ນກໍໄດ້. ໂດຍ ຫັກອ້ອຍຢູ່ນີ້ແຫຼະ. ຫຼາຍທາງຢູ່ເນາະ. ໂດຍ ຕອນນັ້ນງາມກວ່າ ເພາະວ່າໝ່ອງນີ້ເຮັດໜອງສະ. ໂດຍ ອັນນີ້ເປັນນ້ຳອອກບໍ່ເນາະ. ໂດຍ. ປາດໂທ້ ຍ່າງຂຶ້ນບາດນີ້ພີ່ນ້ອງເອີຍ. ມັນຊິເມື່ອຍຕອນຍ່າງຂຶ້ນນີ້ແຫຼະ. ຮຶບ ລອຍເລີຍເນາະ ໄມ້ຕົກນ້ຳຈ້ອຍ. ໂອ້ ບໍ່ມັນເລີຍ. ມັນກໍອອກໝົດ. ນ້ຳມັນຄືເປັນສີສົ້ມພີ່ນ້ອງ. ນ້ຳແບບວ່ານ້ຳອອກ ນ້ຳຄຳ ນ້ຳຄຳເລີຍເນາະ. ໜ້າຊິເປັນນ້ຳຄຳ. ປວດຂາ ອຸ້ຍ ປວດທີ່ແຂ້ງມຸກໆເຂົ້ານີ້. ແຕ່ພໍຂຶ້ນຮອດຈຸດໝາຍປາຍທາງ ເຮົາກໍຊິສົດຊື່ນຊິໄດ້ເນາະ. ແມ່ນແຫຼະ. ເຮົາບໍ່ບຸນໂທມາເນາະ ມາຮອດຈອດເຖິງ ເຫັນບໍ່? ມາຮອດແລ້ວກໍຮູ້ສຶກໂລ່ງ. ເມື່ອຍບໍ່? ກໍບໍ່ຄ່ອຍໄດ້ເມື່ອຍສ່ຳໃດ. ໂຕ ຂ້ອຍຄິດວ່າເຫື່ອໄຫຼອອກນັ້ນ ຖ້າແມ່ນວ່າປອມຊ້າງພີ່ນ້ອງເນາະ. ໂອ້ ສຸດໆ ຄໍແຫ້ງເລີຍຂ້ອຍ ຄໍໜຽວເຂົ້າ. ໄປນ້ອງ ເຕີມນ້ຳເຮົາ. ໂອ້ ຮຶບ ນີ້ຍັງບໍ່ໄປທົ່ວ ໄປທົ່ວ. ໂອ້ ເມື່ອຍ ຮອດລຸ່ມພຸ້ນເນາະ ຂຶ້ນໄປພຸ້ນ ຮອດປ່າກ້ວຍພຸ້ນບໍ່ຈັກ. ບໍ່ຮອດດິນເຂົາ ປ່າກ້ວຍ. ໃສໆ ມາເບິ່ງພີ່ນ້ອງ. ພູໂດຍນີ້ແມ່ນບໍ່? ແມ່ນແຫຼະ ພູນີ້. ອໍ ຕັດມາບ່ອນກົກໄມ້ນີ້. ໂດຍ. ອໍ ໃສ່ກົກມ່ວງຫັ້ນ. ໂດຍ ໂດຍ. ແລ້ວກໍແລ່ນມາໃສ່ກົກນັ້ນ. ໂດຍ. ໂອ້ ກວ້າງເລີຍພີ່ນ້ອງເນາະ. ທາງອື່ນຊິເປັນດິນເຂົາໝົດ. ປີນີ້ບໍ່ຄ່ອຍໄດ້ງາມ. ອໍ ປີນີ້ມັນບໍ່ງາມເນາະ. ໂດຍ. ປີກາຍນີ້ມັນງາມກວ່າ. ຈ້າງເພິ່ນພອດເທົ່າໃດ ຫຼືວ່າເຮັດເອງເອົາ? ຈ້າງເພິ່ນພອດ ຂາຍມັນຕົ້ນແຫຼະ ແບບວ່າເງິນບໍ່ພໍກໍຢືມເຂົາ. ໂອ້ ຂາຍມັນຕົ້ນແລ້ວຍັງຢືມເພິ່ນອີກຢູ່. ໂດຍ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ກໍພາປ້າລຸງ FC ມາເບິ່ງເນາະ ພາທາງຜູ້ໃຫຍ່ໃຈດີເພິ່ນມາເບິ່ງ ອັນ ໄຮ່ນ້ອງຕົ້ນກ້າ ຖືວ່າ ຄັນວ່າຍ່າງຕໍ່ອີກນີ້ຖືວ່າເປັນລົມແດດໂລດເນາະ. ເອົາ ສຳລັບຄລິບນີ້ທາງບ່າວເຜິ້ງ ນ້ອງຕົ້ນກ້າຊິຂໍຕົວລ່ຳລາກ່ອນເນາະ ນ້ອງຕົ້ນກ້າເນາະ. ໂດຍ. ພົບພໍ້ກັນຄລິບໜ້າ ສຳລັບຄລິບນີ້ ເອົາ ສະບາຍດີ. ໂດຍ ສະບາຍດີ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ໄປແລ້ວພີ່ນ້ອງເນາະ ສະບາຍດີເຈົ້າ. ໂທ້ ໝູນຈົນວຽນຫົວພີ່ນ້ອງເນາະ. ໄມ້ຕິດເສື້ອ ໄມ້ ຫຍ້າ ຫຍ້າ. ໄປ ດຽວ ເນາະ ພໍ້ກັນຄລິບໜ້າ ຄລິບນີ້ລາແລ້ວ ສະບາຍດີເຈົ້າ.